ຂ້າພະເຈົ້າເຮັດໃຫ້ຈະເລີນໄດ້ໂລດ. ໂຮງຮຽນກໍໄດ້ໃໝ່, ໂຮງໝໍກໍຊິໄດ້ໃໝ່, ຫົນທາງກໍຊິໄດ້ໃໝ່, ຄັນຂ້າພະເຈົ້າໄປເປັນນາຍບ້ານ. ເຫັນບໍ່? ມັນຄິດເທົ່ານັ້ນນະ, ເຈົ້າຄິດເທົ່ານັ້ນ, ຄິດກວ້າງໆເບິ່ງດູ. ຫົວຄິດຂອງຄົນນີ້ນະ ມັນບໍ່ໄດ້ຄືທ້າວທອງລຸນ, ມັນບໍ່ຄືນາງວຽງທອງ, ມັນບໍ່ຄືທ້າວສອນໄຊ ເອົາພີ່ເອົານ້ອງມານັ່ງໃນອຳນາດ. ແລະຄົນລາວທີ່ມີຄວາມຮູ້ຄວາມຫຼັກໃນທົ່ວໂລກນີ້ນະ ຖ້າໄປປົກຄອງເມືອງລາວນະ ພວກເຈົ້າບໍ່ມັກບໍ ຢາກປ່ຽນແປງ? ພວກເຈົ້າຢາກຢູ່ພາຍໃຕ້ຕີນຂອງພວກແກວພວກຫວຽດນີ້ຫວາ? ຄົນໃນເມືອງລາວນີ້ນະ ມາຖຽງ, ທະຫານຄົນນະມາຖຽງ. ເພິ່ນວ່າຈັ່ງໃດ? ຄືບັກພີສັງ ບັກໜູເທບວົງສາຢູ່ໃນອາເມລິການີ້ນະ ບັກຜີບ້ານີ້ນະ ມັນວ່າເມືອງລາວຫາກໍເກີດ 1975 ນີ້ເດ້ ບັກນີ້ມັນວ່າ ຫາກໍມີປະທານປະເທດ ຫາກໍມີຫຍັງ ມັນເວົ້ານະ ແຕ່ກ່ອນບໍ່ມີແນ່ ມັນເວົ້າ. ຂ້າພະເຈົ້າວ່າບັກນີ້ມັນເກີດມາຈາກຂອງໝາຕິ ມັນບໍ່ເກີດມາຈາກຄົນເດ້. ມາວ່າຄຳໄຕ ໄກສອນເປັນພະເຈົ້າມັນເດ້ ເຫັນບໍ່ລະ? ແຕ່ປານນັ້ນມັນມາຢູ່ອາເມລິກາເດ້ ມີບັກດຽວນີ້ແຫຼະ ບັກປັນຍາສອດນີ້ນະ ເອີ້ນວ່າມັນໂງ່ມັນຈ້າກະດັກກະເດຍ. ໂອ້ຍ ຊະບໍ່ຕາຍມາຕັ້ງແຕ່ທ້ອງແມ່ມຶງພຸ້ນຊະ ມັນໂງ່ກະດັກກະເດຍ ມາຕາຍພີສັງອາເມລິການີ້. ສາທຸແດ່ແມ້ ເຂົາສົ່ງກັບແດ່ແມ້ ເຕະມັນກັບແດ່ແມ້. ມັນມາຢູ່ນຳລັດຖະບານຂອງມັນພຸ້ນ ໃຫ້ມັນມາຫຍັງຢູ່ນຳອາເມລິການີ້. ມັນພິລຶກແທ້ ພີ່ນ້ອງກໍເບິ່ງຕາມຄວາມຈິງແມ້ ເມືອງອາເມລິການະ ເຂົາເກີດໃໝ່ ເປັນຫຍັງເຂົາຈະມີ? ປະເທດລາວນີ້ນະ ດິນດອນຕອນຫຍ້າ ແມ່ນ້ຳລຳທານຂຽວຊະອຸ່ມໄປເບິດ ແຕ່ເປັນຫຍັງຍາກຈົນ ຄົນຍາກຈົນ ເຂົ້າຊິກິນກໍບໍ່ມີ. ຢາປົວພະຍາດກໍບໍ່ມີ ສິດເສລີພາບກໍບໍ່ມີ ຜູ້ໃດເວົ້າຫຍັງມີແຕ່ຊິຂ້າຊິແກ່ງ. ຊ້ຳບໍ່ໜຳຍັງເບື່ອເມົາກັນ. ພີ່ນ້ອງໄປເບິ່ງແມ້ເມືອງລາວ ເຂົາພັດທະນາໂຮງງານເບຍນີ້ນະ ສ່ຳເຂົາພັດທະນາປະເທດ. ເຈົ້າຂອງເປັນຄົນຕ່າງປະເທດ ໂຮງງານເບຍ ຜະລິດເບຍຂຶ້ນມາເຮັດຫຍັງ? ຂາຍຄົນລາວ ເບື່ອເມົາຄົນລາວ ເບື່ອເມົາເດັກນ້ອຍ. ເຫັນບໍ່ລະ? ຖ້າຂ້າພະເຈົ້າປົກຄອງເມືອງລາວນີ້ ຜູ້ໃດຂາຍເບຍບໍ່ມີລະບົບລະບຽບນີ້ ຂ້າພະເຈົ້າປັບໃໝເບິດແຫຼະ ຍຸບແມ່ມັນເບິດແຫຼະ. ໃນການາດານີ້ເຂົາຂາຍເບຍ ເດັກນ້ອຍກິນບໍ່ໄດ້ໃດ໋. ໂຕໂຣນໂຕນີ້ຂາຍເບຍນີ້ 10 ໂມງກາງຄືນໄປແລ້ວຂາຍເບຍບໍ່ໄດ້ໃດ໋. ເຂົາມີຂໍ້ຫ້າມຂອງເຂົາໃດ໋ ເຂົາມີລະບຽບຂອງເຂົາໃດ໋. ເຈົ້າໄປກິນເບຍໃນປັກນີ້ ເຂົາຍັງຈັບໄດ້ຢູ່ນີ້ເດ້ ເຂົາປັບໃໝເດ້. ແລ້ວເຈົ້າຈັດງານບຸນນີ້ ເຈົ້າຕ້ອງໄດ້ຂໍໃບອະນຸຍາດເດ້ ຂາຍເຫຼົ້າຂາຍເບຍເດ້ ພີ່ນ້ອງ. ອັນນີ້ວ່າໂຕ ເບື່ອເມົາກັນສຸດຂີດເລີຍຢູ່ເມືອງລາວ ໜັກໜາສາຫັດເດ້ພີ່ນ້ອງ. ມັນບໍ່ແມ່ນແຕ່ 18 ປີແລ້ວ ທອນ ເຂົາກິນໝາມາຕັ້ງແຕ່ພຸ້ນ ເມົາເຫຼົ້າເມົາຢາກັນແຕ່ພຸ້ນ. ຢູ່ແຖວບ້ານເຮົານະ ມີບາ ລຸງໄປເບິ່ງນະ ມີເດັກນ້ອຍ ຫຼານສາວ ເດັກນ້ອຍ ເຂົາເລົ່າສູ່ຟັງວ່າ ໂອ້ຍ ພໍ່ລຸງເອີຍ ວ່າຊັ້ນ ເບິດມື້ເບິດຄືນເຂົາເປີດບາ ເຂົາບໍ່ໄດ້ເປີດມີເວລາໃດ ເຂົາເປີດເບິດມື້ເບິດຄືນ ເມົານ້ຳກະທ່ອມກັນຢູ່ຫັ້ນ ເມົາຄໍລາເຈນກັນຢູ່ຫັ້ນ ມັນຊິແມ່ນງ່າຍບໍ່ ວ່າຊັ້ນ ພໍ່ລຸງເອີຍ ວ່າຊັ້ນ. ເດັກນ້ອຍຫົວໂຕປະຕຳປະປີນີ້ ເດັກນ້ອຍ 14 15 ປີ ຜູ້ຍິງໄປເສຍຢູ່ຫັ້ນເໝິດ ພໍ່ລຸງເອີຍ ວ່າຊັ້ນເດ້. ມັນແລ່ນໄປຫາເມືອງຈີນອີ່ຫຍັງ? ເພາະວ່າຄົນຈີນມັນຫຼາຍ ໄດ້ຂາຍອັນໃດອັນໜຶ່ງ ສົມມຸດໄດ້ຂາຍ 1000 ຊິ້ນ 1000 ລ້ານຊິ້ນ ມັນກໍໄດ້ 1000 ລ້ານດອນ. ມັນແລ່ນໄປແບບນັ້ນ ມັນບໍ່ໄດ້ສົນໃຈວ່າຈີນຊິເປັນຫຍັງ ຂໍແຕ່ໄດ້ປະໂຫຍດ ຂໍຢູ່ຂໍກິນ ຂໍລ່ຳຂໍລວຍນຳຈີນນັ້ນ ອັນນັ້ນແຫຼະ ການເມືອງທີ່ທຳລາຍນີ້ ເປັນການເມືອງທຳລາຍ ເຮັດໃຫ້ຈີນນັ້ນຕ້ອງ ແຜງລິດແຜງອຳນາດ ທ້າທາຍ. ແລະຄົນຈີນນະ ເຈົ້າໄປເບິ່ງເດີ 100 ກວ່າລ້ານ ບໍ່ມີບ່ອນນອນ ບໍ່ມີບ່ອນຢູ່. ນີ້ລະ ປະເທດລາວນະ ມັນໜ້າເຫຼືອເຊື່ອແລ້ວອະ. ເດັກນ້ອຍທຸກມື້ເບື່ອເມົາຈົນບໍ່ຈັກພໍ່ ບໍ່ຈັກແມ່ ບໍ່ຈັກປ້າຈັກລຸງໄປແລ້ວ. ຂ້າພໍ່ຕີແມ່ໄປແລ້ວ. ເມົາຢາບ້າມານີ້ເຮັດແນວໃດ? ເກີດຫຍັງຂຶ້ນ? ນັ້ນແຫຼະ ນ້ອງທະນະພອນ. ໃນເມື່ອເບິດ ປະຊາຊົນທັງໝົດບໍ່ເຂົ້າໃຈ ມັນກໍເປັນແບບນັ້ນ. ມັນເປັນແບບນັ້ນ. ນັ້ນຕ້ອງເຂົ້າໃຈ, ຄົນຕ້ອງເຂົ້າໃຈ ຈັ່ງຊິປ່ຽນໄດ້ທັງໝົດ, ຈັ່ງຊິປ່ຽນບົດບາດບັນຍາກາດນີ້ໄດ້ທາງການເມືອງເນາະ. ເອົາ ມື້ນີ້ໄດ້ເວົ້າເລິກລົງໄປເພື່ອໃຫ້ຄົນນັ້ນໄດ້ໄປສະທ້ອນຄວາມຄິດເບິ່ງ. ຕາຕະລາໄປຄິດເບິ່ງເດີວ່າ ທີ່ລຸງເວົ້າມານີ້ນະ ສະທ້ອນມາໃຫ້ເຫັນ, ໃຫ້ເຫັນອີກມຸມໜຶ່ງ. ຄັນວ່າເດືອນ ກໍເຈົ້າເຫັນແຕ່ທາງໜ້າ, ທາງຫຼັງເຈົ້າບໍ່ເຫັນ. ມຸມທາງຫຼັງມັນເປັນແບບໃດ? ມຸມທາງຂ້າງເປັນແບບໃດ? ແຈນັ້ນເປັນແບບໃດ? ໃຫ້ເບິ່ງເບິດທຸກແຈແດ່ເດີ. ເພື່ອຈະໄດ້ຄວາມທ່ຽງທຳເນາະ. ຂອບໃຈນ້ອງທະນະພອນ. ລຸງກໍຄິດວ່າຜູ້ໃດເລືອກໄດ້ກໍຢາກໃຫ້ຜູ້ນັ້ນແຫຼະໄດ້ເປັນ, ແຕ່ວ່າມັນບໍ່ໄດ້ເປັນ. ເຂົາເຕະຂາໄວ້ຢູ່, ບໍ່ໄດ້ເປັນເດ້. ນີ້ແຫຼະ ມັນເກີດແບບນັ້ນຂຶ້ນມາ, ເກີດຄວາມບໍ່ຍຸຕິທຳຂຶ້ນມາ. ໃນເມື່ອຄວາມບໍ່ຍຸຕິທຳມັນເກີດແລ້ວ, ການພັດທະນາຄວາມຈະເລີນຍັງຫ່າງໄກທີ່ເຮົາຈະເຫັນຄວາມຈະເລີນ, ມັນຍັງຫ່າງໄກຢູ່. ຂໍປະຊາສຳພັນເນາະ ພີ່ນ້ອງເນາະ, ຂໍຂ່າວກຸສົນມື້ອື່ນນີ້, ບໍ່ແມ່ນ ມື້ວັນເສົານີ້, ເສົາທີ 18 ຂ່າວການກຸສົນເຖິງພີ່ນ້ອງຊາວລາວນະຄອນມອນທຣີອອລ ແຂວງເກເບັກ ຫຼື ອ້ອມຂ້າງ. ເພິ່ນມີງານຕັກບາດທີ່ວັດປ່າເທບບັນດົນ. ຂ້າພະເຈົ້າຊິໄປຕັກບາດວັນເສົາຊິມານີ້ເດີ. ລູກຫຼານບໍ່ໄດ້ມາອອກຂ່າວລາຍການວັນເສົາ. ມື້ອື່ນນີ້ບໍ່ແມ່ນ, ມື້ຮື ມື້ຮືວັນທີ 18 ໄປຕັກບຸນຕັກບາດປີໃໝ່ລາວເນາະ. ກໍເຊື້ອເຊີນພີ່ນ້ອງລາວທົ່ວທຸກນະຄອນມົງເຣອານ ແລະ ອ້ອມຂ້າງເນາະ, ໄປເຈີກັນຕັກບາດເດີພີ່ນ້ອງເດີ, ທຳບຸນກິນທານ ແລະກໍພົບພໍ້ກັນ ອວຍພອນປີໃໝ່ກັນທີ່ນັ້ນເດີພີ່ນ້ອງເດີ. ຜູກຂໍ້ຕໍ່ແຂນກັນທີ່ນັ້ນ, ພົບກັນມື້ວັນທີ 18 ເດີ. ໄປກັນຫຼາຍໆເດີພີ່ນ້ອງເດີ. ຍາທ່ານເພິ່ນກາງເຕັນບັກຍ້ອຍອ້ອມວັດເດ້. ມາກັນໃຫ້ລົ້ນໃຫ້ເຫຼືອເດີພີ່ນ້ອງເດີ, ຊາວມອນທຣີອອລເດີ. ແລະມາກັນຫຼາຍໆເດີພີ່ນ້ອງເດີ. ຂ້າພະເຈົ້າຈະໄປໄລຟ໌ສົດທາງເຟສບຸກໄດ້, ຖ້າໄລຟ໌ສົດທາງເຟສບຸກໄດ້ກໍຊິໄລຟ໌ເດີທາງນັ້ນເດີເນາະ, ຫຼືບໍ່ຊັ້ນກໍຊິໄລຟ໌ທາງອັນຢູທູບນີ້ແຫຼະເນາະ. ຂ້າພະເຈົ້າຈະຖ່າຍທາງຢູທູບນີ້ແຫຼະອອກມາເນາະ, ໃຫ້ພີ່ນ້ອງເຂົ້າມາເບິ່ງເດີ. ໄປຮອດ, ແຕ່ວ່າໄປຮອດ 8 ໂມງ, 8 ໂມງ 9 ໂມງຈະເດິກໜ້ອຍໜຶ່ງເນາະ. ລໍເບິ່ງເດີພີ່ນ້ອງເດີ, ຕອນ 9 ໂມງ, ເລີ່ມແຕ່ 9 ໂມງໄປຮອດ 10 ໂມງ 11 ໂມງກາງຄືນນັ້ນແຫຼະ ທີ່ເມືອງລາວເນາະ. ຂໍອົກຂອບໃຈ, ຂໍອຳລາພາຈາກຕອນນີ້ເນາະ. ພົບກັນໃໝ່ໃນມື້ອື່ນເນາະ ແລະ ມື້ຮືຂ້າພະເຈົ້າໄປຕັກບາດເດີພີ່ນ້ອງເດີ. ຜູ້ໃດບໍ່ທັນຢາກນອນກໍຟັງສຽງເພງຕໍ່ໄປເນາະ, ເຊີນຮັບຟັງເພງຕໍ່ໄປ. ຂອບອົກຂອບໃຈຫຼາຍໆ. ບາຍບາຍ. ພີ່ນ້ອງເຮົາທຸກແດນດິນ.